ໃນການສະໜັບສະໜູນ ບໍ່ວ່າຈະເປັນນ້ຳດື່ມ ແລ້ວກະເບຍຊາ ເອົາໃນພະນັກງານຂອງບຸນຈຽງເນາະ ກະຖືວ່າເປັນໂອກາດດີທີ່ເຮົາຈະໄດ້ມີສ່ວນປະກອບຫຼາຍໆສິ່ງຫຼາຍໆຢ່າງເນາະ ຕາມຄວາມສະແດງຂອງເຈົ້າ. ເຮົາຂໍຂອບໃຈທາງທ່ານຜູ້ຈັດການເນາະ ເບຍຊາ ກໍຄືທ່ານຄຳຂາວ ເພັນໄຊ ສຸພັນ ເນາະ ທີ່ໃຫ້ກຽດຂຶ້ນມາກ່າວເຖິງການຈັດງານໃນຄັ້ງນີ້ດ້ວຍ. ເຈົ້າ ເນາະ ອັນດັບຕໍ່ໄປເນາະ ຂໍຮຽນເຊີນທາງສາວເກົ້າໝາຍເລກ 3 ຂອງເຮົາໃນປີນີ້ນຳຂຶ້ນມາໃຫ້ຮ່ວມກັບທາງແຂກຜູ້ມີກຽດ ລວມໄປເຖິງຄະນະກຳມະການຜູ້ຈັດງານໃນຄັ້ງນີ້ດ້ວຍ. ເຈົ້າ ນີ້ກໍຄືສອງທ່ານຜູ້ເຂົ້າປະກວດນາງສາວເຜົ່າມົ້ງປະຈຳປີ 2019 ເນາະ ທັງໝົດ 29 ຄົນໃນຄັ້ງນີ້. ແລະກໍຂໍຮຽນເຊີນທາງສື່ມວນຊົນ ແລະ ທາງທຸກທ່ານ ໃຫ້ຮູ້ໄດ້ ຫຼືວ່າໃຫ້ທັງສາມທ່ານໄດ້ຮ່ວມງານເຊັ່ນດຽວກັນ. ເຈົ້າ ແລ້ວກໍຮຽນເຊີນມາສື່ມວນຊົນ ແລະ ແຂກຜູ້ມີກຽດທຸກທ່ານ ຂໍໃຫ້ຮູ້ໄດ້. ເຊີນແຂກຜູ້ມີກຽດເຮົາໄດ້ຮ່ວມກັນໄດ້. ຂໍຮຽນເຊີນທຸກຄົນມາສະໝັກເຂົ້າມາໃນກຸ່ມຮ່ວມກັນໄດ້ເຊັ່ນດຽວກັນ. ມາຂໍເຊີນທາງນາງສາວ ຄຸນໝໍ 29 ໄທເລີຍນະ ມາປະຈຳທີ່ຮ່ວມກັນເລີຍ. ແລ້ວຂໍຮຽນເຊີນທາງແຂກຜູ້ມີກຽດ ລວມເຖິງແຂກຂອງທ່ານຜູ້ຈັດງານ ພັກຜ່ອນໄດ້ເຊັ່ນດຽວກັນ. ແລ້ວກໍຄືການ ແລະ ຕໍ່ໄປນີ້ເຮົາຂໍຮຽນເຊີນສື່ມວນຊົນທຸກທ່ານມາສຳພາດກັບທາງຄະນະຜູ້ຈັດງານ ຫຼືວ່າແຂກຜູ້ມີກຽດ ລວມໄປເຖິງທາງເຈົ້າຂອງງານທຸກທ່ານເລີຍເນາະ. ຂໍຮຽນເຊີນ. ແລ້ວນີ້ກໍຄືການເປີດຕົວຖະແຫຼງຂ່າວ ກໍເປັນກິດຈະກຳຂອງວັນເສົາ ໃນວັນທີ 2-19 ໃນການເປີດຕົວການປະກວດອັກສອນທຳປະຈຳປີ 2019 ເນາະ. ໃນມື້ນີ້ເນາະ ເຊິ່ງກໍໄດ້ເຫັນແຂກເຊີນເຮົາແຕ່ລະຄົນ ກໍມາຟັງເຮົາ ຈາກໝາຍເລກທີ 1 ຫາໝາຍເລກ 29 ບໍ່ທຳມະດາກັນເລີຍເນາະ. ນອກຈາກນັ້ນ ທາງພວກເຮົາເນາະ ຍັງມີຫຼາຍທ່ານ ມີແຂກທີ່ສຳຄັນ ຫຼືວ່າສະປອນເຊີທີ່ເຂົ້າຮ່ວມງານນີ້ດ້ວຍ ລວມໄປເຖິງສະປອນເຊີເປັນໃຫຍ່ໃຈດີ ທີ່ໃຫ້ການສະໜັບສະໜູນ ລວມໄປເຖິງກິດຈະກຳຂອງພວກເຮົາເຊັ່ນດຽວກັນເນາະ. ກໍຄືບໍລິສັດ ສູນຫ້າເນາະ ລວມໄປເຖິງສະມາຄົມສວນສຶກສາ ບໍລິສັດ ຊີເອັນທີ ລວມໄປເຖິງບໍລິສັດເບຍຊ້າງ ບໍລິສັດ ແອລທີເອັມ ແລະ ບໍລິສັດສະຫະພັນກິລາພື້ນເມືອງລາວ ແລະ ຮ້ານຂາຍຢາແກ້ວບົວທິບ ຮ້ານອາຫານຈັນມະນີ ບໍລິສັດໄມມາທີວີ ອາເມເມຄອັບ ອາເລມີເດຍ ແລະ ຮ້ານສຸກຫົງມຸ້ງເຢຍເຕົາ ອັນນັ້ນກໍເປັນສະປອນເຊີຂອງເຮົາທີ່ໄດ້ໃຫ້ການສະໜັບສະໜູນໃນຄັ້ງນີ້ດ້ວຍ. ເຈົ້າ ແລະ ການກິດຈະກຳຂອງເຮົາໃນປີນີ້ເນາະ ກໍໄດ້ຈັດ ປີ 2019 ເນາະ ໃນງານຂອງເຮົາຈະໄດ້ຈັດຂຶ້ນຢູ່ທີ່ສະໜາມກິລາ ສະໜາມກິລາທີ່ເມືອງລາວ.